ຄີຍນັ່ງລົດຕູ້ແບບຊີ້ໄປຢູ່ບໍ່ເຈົ້າ? ເຄີຍຢູ່ ໄປວຽກ ແຕ່ເມົາລົດຫັ້ນແຫຼະ. ເມົາບໍ່? ແມ່ນ. ອໍ ໂຕແຮງນັ້ນ ມັນຊຶມຂຶ້ນ ຊຶມຂຶ້ນ ບາດລະ. ໂອ້ ໂອ້ ຢ່າໃຫ້ຖືກນ້ຳແມ້ ມັນເປື່ອຍເດ້ຫັ້ນ. ແຜຍັງບໍ່ທັນແຫ້ງຄັກ ແຜຫັ້ນນະ ກະພະຍາຍາມບໍ່ໃຫ້ຖືກນ້ຳເນາະ. ໂດຍ. ຄືເວົ້າແນ່ ຄັນຢາກຫາຍດີຫາຍເຊົາ ກໍຕ້ອງເຊື່ອຟັງຜູ້ທີ່ເພິ່ນຊົດຊ່ອຍ ແລະ ໃຫ້ຜູ້ແນະນຳເດ້. ໂດຍ. ເອົາ ມາຮອດພີ້ບັດຝົນຕົກອັນນີ້ເນາະ. ສະແດງວ່າກ່ອນໜ້ານີ້ ຢູ່ບ້ານດົງນີ້ກະຕົກກ່ອນພີ່ນ້ອງເອີຍ ແຕ່ວ່າຢູ່ນີ້ຫາກະຕົກດິນລົງມາ. ເຊົາແລ້ວບັດນີ້ເນາະ. ໄຄຢູ່ດອກພີ່ນ້ອງເອີຍ ເນາະ. ເອົາ ອ້າຍປັນ ຄືເກົ່າຄືເດີມເຮົາເນາະ. ເຮັດແນວໃດພີ່ນ້ອງເອີຍ ເບິ່ງແຍງນຳກັນນັ້ນແຫຼະ. ມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຕອນນີ້ກະເວລາກະຊິປະມານບ່າຍໂມງ ເກືອບບ່າຍໂມງເຄິ່ງແລ້ວລະພີ່ນ້ອງເນາະ. ຈັກຊິໄປເບິ່ງທາງໃດທາງຢາບັດນີ້ພີ່ນ້ອງເອີຍ. ມື້ເຊົ້ານີ້ກໍເຂົ້າໄປຫາຢ້ຽມຢາມທາງນ້ອງຮັງ ກະໄຫ້ຮ້ອງຄໍຄໍແຕກພີ່ນ້ອງເນາະ. ກະເພາະວ່າພໍ່ມາຂໍເງິນນຳລູກສາວ ມາຂໍຄວາມຊ່ວຍເຫຼືອ ແຕ່ວ່າບໍ່ມີເງິນເນາະ ລູກສາວບໍ່ມີເງິນໃຫ້ ກະພໍ່ກໍເລີຍໄປຫາຢືມທາງຍາດພີ່ນ້ອງ ກະບໍ່ມີພີ່ນ້ອງເອີຍ ກໍເລີຍກັບເມືອ ແລະກໍເລີຍຢ້ານແມ່ນັ້ນເປັນແບບດຽວກັນກັບຄືປ້າ ເພາະວ່າປ້າລາວນີ້ເສຍຊີວິດລ່າສຸດນີ້ແຫຼະ ເປັນປ້ານ້ອງຮັງ. ບ້ານບັດຢູ່ໄກ ຊ້ຳຢູ່ບ້ານປ່າໄລ່ ຂຶ້ນໄປພູພຸ້ນບາດນີ້. ທາງນັ້ນ ອ້າຍປັນໜ້າຈະຮູ້ຢູ່ດອກເນາະ. ໂດຍ. ແລ້ວກໍລາວມີເອື້ອຍລາວຢູ່ບ້ານນີ້ແຫຼະພີ່ນ້ອງ ຕໍ່ຈາກບ້ານຫຍັງກໍຂຶ້ນໄປນີ້ ທາງແວ່ຂຶ້ນໄປນະ ບ້ານສາງ. ເອີ ບ້ານສາງຫັ້ນແຫຼະ. ບ້ານສາງ ເອື້ອຍລາວກະ ແຕ່ວ່າຜົວກະຖືກຈັບພີ່ນ້ອງ ນອກຈາກແບບຢູ່ນຳກັນນະ ບໍ່ເຂົ້າໃຈກັນ ກໍເລີຍ ຜົວກໍເລີຍຂູ່ວ່າຢາກທຳຮ້າຍເມຍ ກໍເລີຍເອົາໄປບຳບັດ ກໍເລີຍອັນນີ້ກ່ອນເນາະ ກໍເລີຍທຳໃຫ້ ນີ້ແຫຼະພີ່ນ້ອງ ທາງນ້ອງຮັງກໍຄິດຫຼາຍຕອນນີ້ກະ ຈັກຊິຫາທາງແກ້ແນວໃດເນາະ ທາງເຮົາກະ ໂອ້ຍ ພີ່ນ້ອງເອີຍ ນັ້ນແຫຼະເນາະ ກໍຈັ່ງເປັນກຳລັງໃຈໃຫ້. ມື້ນີ້ກະມາພູດມາຄຸຍ ແລ້ວກະມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງ ສຳລັບທາງເຂດນ້ອງຄຳດີເນາະ ກ່ອນຊິຮອດມື້ວັນເດີນທາງເນາະ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ. ມາເປີດພາບຢູ່ຮ້ານຄ້າຂອງທາງເອື້ອຍປັນ ແລ້ວກໍຈັ່ງຊິຍ່າງພ່ວງຂຶ້ນໄປເບິ່ງນຳກັນອີກເນາະ. ກະລ່າສຸດມື້ເຊົ້ານີ້ກະພໍດີທາງບໍ່ຊຽງກະໄດ້ໂທຫາທາງໜ່ວຍກູ້ໄພເຮົາເນາະ ຫຼືວ່າທາງອ້າຍໂຍດ ຫຼືວ່າທີມງານພົມມະເທບ ພີ່ນ້ອງເອີຍ. ວ່າທາງອ້າຍເພິ່ນກະສະດວກເນາະ ຄັນຊິເວົ້າກະໄດ້ໃຫ້ອ້າຍເພິ່ນຂຶ້ນມາຮັບເອົາ ເພາະວ່າຄືຮູ້ນຳກັນຫັ້ນແຫຼະພີ່ນ້ອງ ລົດບໍ່ຊຽງນີ້ມັນບໍ່ມີຫຼັງຄາ ຖ້າວ່າຟ້າຝົນຕົກ ຫຼືວ່າມັນແດດນີ້ກະ ມັນກະ ໂອ້ ເພື່ອຊິຮອດເນາະ 2 ເກືອບ 3-4 ຊົ່ວໂມງພຸ້ນແຫຼະ ບໍ່ຊຽງແລ່ນລົດ ພີ່ນ້ອງເອີຍ ກະບໍ່ແມ່ນໃກ້ປານໃດເນາະ ພີ່ນ້ອງເນາະ. ເພາະສະນັ້ນກະເລີຍຢາກນຳພາເອົາລົດເປັນລົດກູ້ໄພດີກວ່າເນາະ ໜຶ່ງມາກະທາງຜູ້ໃຫຍ່ເພິ່ນກະຢາກໃຫ້ເອົາແນະນຳລົດຕູ້ນີ້ແຫຼະ ພີ່ນ້ອງເອີຍເນາະ ລົດກູ້ໄພ ເພື່ອຄວາມສະດວກໃນການເດີນທາງເນາະ. ກະໄດ້ປະສານງານ ຫຼືວ່າພົວພັນກັບທາງອັນອ້າຍເພິ່ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ລໍແຕ່ມື້ວັນເວລາ ເພິ່ນກະຊິອອກເດີນທາງມາແຕ່ເຊົ້າໆ ແລ້ວມາຮອດພີ້ກະຊິປະມານ 8 ເຖິງ 9 ໂມງ 10 ໂມງນີ້ແຫຼະເນາະ. ທາງບໍ່ຊຽງກະຊິໄດ້ຕາມລົງໄປເນາະ ພີ່ນ້ອງເອີຍ ກະໄປເບິ່ງ ຕິດຕາມເບິ່ງນຳກັນຫັ້ນແຫຼະ ພີ່ນ້ອງເນາະ. ຖ້າວ່ານອນນຳກັນຫຼາຍມື້ຫຼາຍວັນ ຖ້າວ່າພັກຟື້ນກະ ຖ້າວ່າຢູ່ນຳແພດນຳໝໍ ຖ້າວ່າໂອເຄແລ້ວກະ ບໍ່ຊຽງກະຊິກັບຂຶ້ນມາເບິ່ງວຽກງານຢູ່ພີ້ນຳຫັ້ນນະ ພີ່ນ້ອງ. ທາງນັ້ນກະນອນຢູ່ພຸ້ນກ່ອນ ຫຼືວ່າທີມງານຢູ່ພຸ້ນກະຝາກທາງທີມງານເຂົ້າໄປອັບເດດເບິ່ງນຳກັນອີກເທື່ອໜຶ່ງຫັ້ນນະ ພີ່ນ້ອງເນາະ. ແຕ່ວ່າກະທາງເອື້ອຍປັນນີ້ເຄີຍນັ່ງລົດຕູ້ແບບຊີ້ໄປຢູ່ບໍ່ເຈົ້າ? ເຄີຍຢູ່ ໄປວຽກ ແຕ່ເມົາລົດຫັ້ນແຫຼະ. ເມົາບໍ່? ແມ່ນ. ອໍ ເມົາ. ເອົາ ເຈົ້າບໍ່ໄດ້ມີຢາມີຫຍັງກິນບໍ່? ກິນ. ກິນກໍເມົາຢູ່. ໂດຍ ໄປນັ້ນ ລອດຢູ່ບໍ່? ສາຍນີ້ ເມົາທຳມະດາ ຄືໄປນຳເຈົ້ານັ້ນແຫຼະ. ບັດໄປ ບັດເມືອນັ້ນ ຂາເມືອນີ້ ແມ່ນ. ເມົາໜັກບໍ່? ແມ່ນ. ເຄີຍເມົາໜັກຢາກຮາກ ປວດແບບນັ້ນນະ. ເຮົາຕ້ອງກິນຢາ ຢາແກ້ເມົາໄວ້ກ່ອນເນາະ. ໂດຍ ຫາຊື້ຢາແກ້ເມົາກິນ ລັດໄວ້ເລີຍແບບນີ້. ໂດຍ ຢາລັດໄວ້ເລີຍ ແລ້ວກະມັນກະຊິພໍ ຫຼັງຈາກ ກະໄຄກວ່າເຮົາບໍ່ກິນໄວ້ຢູ່ນະ. ໂດຍ ເພິ່ນກະເປັນລົດຕູ້ນີ້ລະທີ່ມາຮັບ ພີ່ນ້ອງເອີຍເນາະ. ໂດຍ ກະຊິນັ້ນຢູ່ດອກ. ຄັນຄືລົດເຈົ້ານີ້ເຄີຍໄປຢູ່ ລົດອ້າຍເຮົາ ແບບລົດແບບນັ້ນນັ້ນເຂົາແລ່ນໄວ. ໂດຍ ບໍ່ ຄັນວ່າຄືຍົກຕົວຢ່າງຄືຄົນປ່ວຍແບບວ່າແຂ້ງຂາລາວພັບໄດ້ກະ ຫຼືວ່າອັນນັ້ນກະຊິບໍ່ຍາກດອກ ຂ້າງໃນກະໄດ້. ໂດຍ ແຕ່ວ່າອັນນີ້ຂາລາວບັດມັນບັດຢຽດຈັ່ງຊີ້ເດ້. ໂດຍ ເຂົ້າຂ້າງໃນນັ້ນບໍ່ໄດ້ພີ່ນ້ອງ ກໍເລີຍຈຳເປັນຕ້ອງນີ້ແຫຼະພີ່ນ້ອງເນາະ. ໂດຍ ເອົາລົດຕູ້ ຫຼືວ່າລົດກູ້ໄພຂຶ້ນມາຮັບ ຮັບສົ່ງ ຂາຂຶ້ນມາກໍຊິຄືເກົ່າຫັ້ນແຫຼະ ເພິ່ນຊິເວົ້າກັນເນາະ. ເອົາ ກະເບິ່ງຕົວຈິງນຳກັນເນາະ. ດຽວມື້ນີ້ກະມາອັບເດດເບິ່ງນຳກັນອີກກ່ອນພີ່ນ້ອງເອີຍເນາະ. ບາງເທື່ອບາງທີຢ້ານຊ່ວງຕອນແລງໆ ຢ້ານບໍ່ໄດ້ເຂົ້າມາ ກໍເລີຍເຂົ້າມາກ່ອນພີ່ນ້ອງ ເພາະວ່າຢ້ານພາບຝົນຕົກ. ຕອນນີ້ກໍພາບຝົນຕົກກໍເອົາເລື່ອງຢູ່ເດ້ພີ່ນ້ອງ ຢູ່ບ້ານດົງນີ້ກໍແຮງ ແຕ່ວ່າເຂົ້າມາພີ້ບັດຄືບໍ່ໄດ້ຕົກເນາະ ຄືວ່າຢູ່ໃກ້ກັນຢູ່. ຄືເກົ່າເນາະ ລົບກວນທາງເອື້ອຍປັນແດ່ເດີເນາະ. ກໍໄດ້ຍິນທາງທີມງານອີກຢູ່ ທາງບ່າວບຸນບ້ານປ່າ ຄືວ່າຊິເຂົ້າມາຢ້ຽມຢາມທາງນ້ອງຄຳດີຢູ່ພີ່ນ້ອງ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ໄດ້ຍິນວ່າເດີນທາງລົງໄປເຊໂປນ ຈັກຊິລົງໄປຊື້ຫຍັງໄດ້ໃຫ້ອັນໄປທີມງານພີ່ນ້ອງ. ໂດຍ ແຕ່ບໍ່ຊຽງເຂົ້າມາກ່ອນ. ໂດຍ ເອົາ ກໍແຈ້ງພີ່ແຈ້ງນ້ອງ ທາງທີມງານເຮົາກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ເບິ່ງນຳກັນພີ່ນ້ອງເອີຍ ເນາະ. ໄປຊະເນາະ ດຽວລົບກວນຄືເກົ່າເດີປັນເດີ. ອັນນ່າ ຈັກຊິຊື້ຫຍັງມາຝາກລາວພີ່ນ້ອງ ທາງຄຳດີກໍມີແຕ່ຊື້ປີ້ງນີ້ແຫຼະ ກັບເຂົ້າຕົ້ມຂະໜົມເນາະ. ພີ່ນ້ອງເອີຍ ເອົາ ເບິ່ງແລ້ວນີ້ຊິຖືຢາລົມຕະຫຼອດແລ້ວນີ້ເນາະ. ແມ່ນ ຍັງມັນຕຶກ. ເມົາແຕ່ມື້ໄປກັບເຈົ້າ ແບບນັ້ນເຮົາດົນມັນຈຶ່ງ ມັນປົກກະຕິຄືນດົນ. ເອົ້າ ຄັນວ່າເນາະ ໂອ້ຍ ນີ້ແຫຼະ ສາໂຕກິນຢາແກ້ໄວ້ເດ້ນີ້ເນາະ. ແມ່ນ ບັດມື້ເດີນທາງນີ້. ໂດຍ ວ່າກັນໄດ້ຊະນີ້ເນາະ. ມື້ໄປກັບເຈົ້າເຮົາ ພ້າວໂພດ ບໍ່ໄດ້ກິນຢາ. ແມ່ນໆ ມື້ໜຶ່ງມານີ້ເຮົາຕ້ອງກິນເຂົ້າກ່ອນເນາະ. ໂດຍ ກິນເຂົ້າແລ້ວກໍກິນຢາຈັ່ງເດີນທາງ ມັນຈັ່ງຮ່າງກາຍມັນຈັ່ງໂອເຄ ແລ້ວຈັ່ງອັນນີ້. ໂດຍ ແຕ່ວ່າມື້ນັ້ນຄືເວົ້າຫັ້ນເນາະ ມັນກໍ ໂດຍ ຟ້າວແດ່. ໄປເນາະ ຈັ່ງໃດກໍເຮົາຕຽມຄວາມພ້ອມໄວ້ແລ້ວກໍຈັ່ງອັນນີ້ແຫຼະພີ່ນ້ອງ ຮອດມື້ວັນເວລາ ເນາະ ເບິ່ງນຳກັນອີກພີ່ນ້ອງ. ຕອນນີ້ກໍຊິປະມານປາຍໂມງໜ້ອຍ. ໃຊ້ລູກເຈົ້າບໍ່ໄດ້ໄປນຳບໍ່? ແມ່ເຈົ້ານຳໂທລະສັບ ເຈົ້ານຳໂທລະສັບຕະເບິ່ງ. ເອີ້ນລາວໄປນຳ ຢ້ານວ່າ ລາວບໍ່ໄດ້ໄປບໍ່? ແມ່ນ. ໄປ ຍ່າງລັດຂຶ້ນພີ້ແລ້ວພີ່ນ້ອງ ກໍຈະຂຶ້ນໄປພີ້ກະທາງລົດ ແຕ່ວ່າເຮົາບໍ່ໄດ້ມີເຄື່ອງຂອງຫຍັງ ກໍເລີຍຊິຍ່າງລັດຂຶ້ນໄປທາງນີ້ຄືເກົ່າ. ເນາະ ມາຮອດນີ້ບັດຝົນບໍ່ຕົກ. ບ້ານດົງຕົກແຮງເດ້. ໝູ່ບ້ານນີ້ເບິດຈັກຫຼັງຄາເຮືອນນີ້ ອັນນີ້ປັນລວມເບິດເລີຍນີ້? ລືມຄືກັນ. ຮອດບໍ່ 50 60? 60 ນີ້ແຫຼະ ປະມານ 63 ປະມານນີ້ 60 ຫຼັງຄາເນາະ. ຕອນເຮົາໄປລວມສະພັນແມ່ຍິງ ປະມານນີ້ແຫຼະ ເຂົາວ່າ ໄດ້ຍິນ. ກໍຖືໝູ່ບ້ານໃຫຍ່ຢູ່ ແຕ່ວ່າເປັນໝູ່ບ້ານສອງຟາກຝັ່ງເນາະ. ໂດຍ. ໂອ້ ເນາະ ລູກບໍ່ຄືຫຼານນະ? ວ່າລູກນະ. ວ້າ ຊິວ່າລູກນຳປາ ມາແຮງແຫຼະ ເນາະ ປ້າ ໝາກນີ້ລາວເນາະ ດົກອີ່ຫຼີນີ້ ໝາກທຸລຽນລາວນີ້ ສຸກຫຼາຍແລ້ວນະ ຍັງດົກຢູ່. ໃສ່ ໂອ້ ລາວນັ່ງຢູ່ນະເນາະ. ໂດຍ. ລາວນັ່ງຊີ້ກໍຊິແຂງແຮງເດ້ເນາະ. ໃສ່ເນາະ ຍັງໄດ້. ໃຜ? ພໍລະ ນະ ເບີກໍ ກໍໄດ້ ປາຍທັງ ເນາະ. ອ້າວ ຢາລະ ນະ ຕາເຈາະລາວຍ້ອນ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ຈະເອົາເຈີບໍ່? ເອົາໃຫ້ລາວຫັນໜ້າມາພີ້ ສະບາຍດີທາງອັນພີ່ນ້ອງກ່ອນ. ເຊຈຸນ. ຍັງມາພີ້ກໍໄດ້. ແລ້ວກໍກະເທີບເອົາ ປຽກມັນອອກ ໂຕແຫ້ງນັ້ນ ມັນຊຶມຂຶ້ນ ຊຶມຂຶ້ນ ບາດລະ. ພໍ່ພະຍາຍາມບໍ່ໃຫ້ຖືກນ້ຳແມ ແຜນະ ຖືກນ້ຳບໍ່? ແມ່ນ. ຖືກນ້ຳນະເປື່ອຍເດ້ແຜນະ ເຫັນບໍ່? ນີ້ນະ ຢ່າໃຫ້ຖືກນ້ຳແມ ມັນເປື່ອຍເດ້ຫັ້ນ ແຜຍັງບໍ່ທັນແຫ້ງຄັກ. ອາບນ້ຳບໍ່? ເປື່ອຍຈະດາ ຍັງ ມັນຍັງ. ເອົ້າ ບໍ່ ຍັງຄືປຽກຊະ? ມັນຕ້ອງໄປໂຍນ ໂຍນເຂົ້າ ໂຍນອັນນັ້ນປຽກເຂົ້າຫົ່ມຢາ. ບໍ່ໃຫ້ຖືກນ້ຳແມ ຈັກໜ່ອຍມັນແຜມັນບໍ່ເຊົາເດ້. ຄັນວ່າມັນເປັນແບບຊີ້ນັ້ນ ເອົາຢາອັນບໍ່ຊຽງຊື້ມາໃຫ້ ແລ້ວເອົາມາລ້າງເດີ. ໂດຍໆ. ລ້າງແລ້ວເອົາຢາແດງນະທາ. ໂດຍ. ມັນຊິໄດ້ຂ້າເຊື້ອ ມັນຊິໄດ້ແຫ້ງ. ຖືກນ້ຳທີ່ຈັກໜ່ອຍນອນຈຶນັ້ນ ໂອ້ຍ. ນະ ເຮົາເອົາໃຫ້ເກີດຕະບັນຢາເຈາະຊະ. ນຸ່ງອີກແລ້ວພີ່ນ້ອງ. ຕ້ອງໄດ້ບອກຕະຫຼອດ. ພະຍາຍາມມັນແລ້ວ ບອກລາວວ່າບໍ່ໃຫ້ຖືກນ້ຳແຜນະ ເພາະມັນຊິເປື່ອຍເດ້. ກັບອັນນ່າຢາງໂຕນີ້ ຄັນວ່ານັ້ນກໍຄາຍອອກນຳແດ່ກໍໄດ້. ໂດຍ. ດຽວມັນຊິຮັດເລືອດເຈົ້າ. ໂດຍ. ຄາຍອອກນຳ. ບອກລາວແລ້ວ ລາວວ່າ ດີແລ້ວໃສ່ແບບນີ້. ອັນນີ້ຄາຍ ຄັນມີຊ່ອງໂປຣແມ່ແລະລະເຈີ ນັ້ນມາເຈາະມຽດ. ຫ້າມເບີອັນມາເຈາະຮອດເຮົາ. ເອີ້ນພໍ່ລາວລົງມາລຸ່ມພີ້ກໍໄດ້ເອື້ອຍ ດຽວອາດຈະບໍ່ໄດ້ຂຶ້ນເທິງເຮືອນກໍໄດ້ ດຽວລົງມາລຸ່ມພີ້ກໍໄດ້. ອ່ະ ປານນັ້ນເອົາຂອງຝາກລາວໃຫ້ລາວຫັ້ນແຫຼະ ນ້ອງເພິ່ນເອົາໄປກິນ. ນີ້ ນີ້. ອ່ອນເລີຍຈ້າ. ໂອ້ຍເນາະ ມາຍາມໃດຄືວ່າໃສ່ແຕ່ເສື້ອໂຕເກົ່າແທ້ ເສື້ອມີຈັກໂຕນີ້ ບໍ່ ໄອ້ນີ້ ເອົາເນາະ. ກໍໜ້າຈະເອົາໄມ້ໃສ່ລາບມັນເອົາເລີຍ. ມີຈັກໂຕເສື້ອ? ມັນລົດ ໃສ່ລາບກໍໜ້າຈະເອົາມາ ເພື່ອບາດລາໃຫ້ເຈົ້າ ສອງຜືນ. ຊັກນຳນີ້ເດີ. ຊັກແລ້ວກໍປ່ຽນໂຕໃໝ່ນຳເນາະ. ລາວຊັກແລ້ວ ລາວເອົາຊັກ ບໍ່ເຫັນລາວຊັກ ຂ້ອຍເຫັນ ມັນພຽກ ຄັນເວົ້າບໍ່ໄດ້ຊັກ. ຊັກໄດ້ ຊັກແລ້ວກໍໃສ່ໂຕໃໝ່ນຳເດີ. ໂດຍ. ເປັນຈັ່ງໃດ ນອນຫຼັບຢູ່ບໍ່ມື້ຄືນ? ຫຼັບ. ຫຼັບຢູ່ບໍ່? ໂດຍ. ເອົາແຫຼະ ດູແລກັນກ່ອນເນາະ ຊ່ວງໃນລະຫວ່າງກ່ອນຈະເດີນທາງ ເຂົ້າມາອັບເດດໃຫ້ທາງພໍ່ລຸງພີ່ນ້ອງເພິ່ນເບິ່ງນຳກັນອີກມື້ນີ້ກະ ເພາະວ່າບາງເທື່ອຢ້ານຊ່ວງແລງໆ ຢ້ານບໍ່ໄດ້ເຂົ້າມານະ ຢ້ານເຮົາໄປໝ່ອງໃໝ່ກ່ອນ. ໂດຍ. ນັ້ນແຫຼະ ກະມື້ນີ້ກະເປັນວັນອາທິດ ວັນທີອັນນີ້ຊ້ຳເນາະ. ແມ່ນ ເອົາມັນລວມເລີຍເນາະ. ແມ່ນ ຊິເວົ້າກັນ ລວມແຕ່ເຊົ້ານັ້ນ 11 ໂມງ ແລ້ວກໍເປັນວັນຢຸດທີ່ເຂົາເຈົ້າເຮັດວຽກເຮັດງານທົ່ວໂລກເລີຍນະພີ່ນ້ອງ. ຊິວ່າມື້ນີ້ກະ ແລ້ວກິນເຂົ້າແລ້ວບໍ່ລະ? ກິນ ກິນແລ້ວເນາະ. ຫັ້ນນະ ແຜອັນຂາກໍຄາຍອອກນຳກໍໄດ້ເດີ ມັນຈັ່ງຊິບໍ່ຮັດເລືອດເຈົ້າ. ຄັນວ່າຮັດນະມັນຊິນັ້ນເດ້. ເຮົາບອກລາວແລ້ວ ລາວໄຄອອກແລ້ວ ໄຄໜ້ອຍໜຶ່ງ. ກັບແຜຫັ້ນນະ ກໍພະຍາຍາມບໍ່ໃຫ້ຖືກນ້ຳເນາະ. ໂດຍ. ຄືເວົ້າແນວ ຄັນຢາກຫາຍດີຫາຍເຊົາກໍຕ້ອງເຊື່ອຟັງຜູ້ທີ່ເພິ່ນຊົດຊ່ອຍ ແລະ ໃຫ້ຜູ້ແນະນຳເດ້. ໂດຍ. ບອກໄປແລ້ວບໍ່ເຮັດທຳຕາມນີ້ກໍຄືເກົ່າແລ້ວ ມັນກໍບໍ່ໄດ້ມີປະໂຫຍດຫຍັງເດ້ເນາະ. ໂດຍ. ເພາະສະນັ້ນຢາກດີຢາກເຊົາກໍເຊື່ອຟັງເພິ່ນ ດຽວມັນກໍຫາຍດີຫາຍເຊົານະ. ໃຄຢູ່ມື້ນີ້ບໍ່ຄ່ອຍຮ້ອນປານໃດເນາະ. ແມ່ນ. ພາຝົນຕົກແດ່ຈັກໜ້ອຍມື້ນີ້ເນາະ. ເອົາ ຢ້ານບໍ່ໄດ້ຂຶ້ນໄປເທິງໆ ພີ່ນ້ອງ ດຽວຊິສ່ອງເບິ່ງນີ້ແຫຼະ. ໂດຍ. ອັນວ່າຢູ່ນຳກັນເບິດຄົບຄອບຄົວຢູ່ບໍ່ມື້ນີ້ນະ? ລູກເຕົ້າ ເຕົ້າ ຢ່າອາຍຄັນເດ້. ຢູ່ຄົບເບິດຢູ່ບໍ່? ເປົ້າ ມາທານີ ມາໜຶ່ງ ອາລີເວດ ບໍ່ຢູ່ບໍ່? ໄປເລະ ອາລີປະ ໄປ ໄປຫຼິ້ນເບິດເລີຍ. ແມ່ນ. ມີແຕ່ໜຶ່ງ ສອງ ສາມ ສີ່ຄົນ. ເປັນຫຍັງຊະເນາະ? ຫ້າຄົນກັບຜູ້ນີ້ຍັງ ເອົາຍັງ ເອົາງ່າຍໆຊະ ຍັງບໍ່ໄດ້ຮູ້ເດ້ວ່າໜ້າຕາລູກລາວແຕ່ລະຄົນນີ້ແບບໃດແບບໃດດຽວນີ້ນີ້. ມາເບິ່ງກໍໄດ້ປະ. ອັນວ່າໄປປັ້ນອັນ ຫົກຄົນບໍ່ລູກລາວ? ຫ້າ ຮະ? ຫ້າບໍ່? ຫ້າຄົນ. ຫ້າຄົນນີ້ເປັນລູກຜົວດຽວເມຍດຽວກັບທາງເອື້ອຍຜູ້ ໂດຍ ນັ່ງຂ້າງໃນນີ້ເນາະ. ໂດຍ. ໂດຍ. ຜົວດຽວເມຍດຽວ. ຜົວດຽວເມຍດຽວນຳກັນເລີຍເນາະ. ໂດຍ. ນຶກວ່າແບບເປັນແບບແມ່ຮ້າງນາງໝ້າຍຫຍັງຈັ່ງຊີ້ນະ ບໍ່ແມ່ນເນາະ. ບໍ່ແມ່ນ. ລາວເປັນແມ່ຮ້າງຢູ່ແຕ່ກີ້ ເມຍລາວ ແຕ່ບໍ່ມີລູກ. ຍັງບໍ່ທັນມີລູກ ແຕ່ວ່າມາມີລູກກັບທາງອັນ ແມ່ນ ພໍ່ນ້ອງຄຳດີນີ້. ໂດຍ ໂດຍ. ເຂົາປະຍ້ອນບໍ່ປາກບໍ່ຕີກັນ. ມັນຜົວປະຊັ້ນບໍ່? ແມ່ນ. ຫຼືວ່າເມຍປະ? ຜົວລາວປະ ຜົວປະ. ໂອ້ ເຂົາເອົາເມຍສອງ ແລະ ເຫັນເຂົາເອົາມາເຮືອນລາວນອນນຳກັນ ລາວວ່າ ເອົ້າ ຄິດວ່າແຂກຜູ້ນີ້ ເອົາເມຍໃໝ່ມາ ລາວກໍເມືອ. ບໍ່ຮູ້ຈັງ ເມຍໄປຫຼິ້ນກໍບໍ່ຮູ້. ລາວກໍບໍ່ເວົ້າບໍ່ຫຍັງເລີຍເນາະ. ແມ່ນ. ໂອ້ຍ ພີ່ນ້ອງ ຈັກຊິຈັ່ງໃດເນາະ. ໂດຍ. ລາວເຫັນຢູ່ ຜົວລາວ ຜົວລາວເອົາກ່ອນນັ້ນ ເອົາເມືອຜູ້ສາວ ລາວຄິດວ່າເປັນແຂກມາເຮືອນລາວ. ຮູ້ຈັກວ່າຜົວນອນກາງ ທາງນີ້ກໍເມຍ ທາງນີ້ກໍເມຍ ລາວກໍເລີຍເມືອແບບນັ້ນ ຄວາມບໍ່ຮູ້. ບາງຄົນເຮົາກໍບໍ່ຮູ້ກໍບໍ່ຮູ້ດີດໍໄດ໋ເນາະ. ແມ່ນ ບໍ່ ຕິເພິ່ນໄດ໋. ແມ່ນ. ໂອ້ຍ ໃຜກໍວ່າ ໂອ້ຍ ບໍ່ຮູ້ກໍຮູ້ແຫຼະແບບນີ້. ແຕ່ລາວຈົນວ່າເຂົາພານອນກ່ອນລາວຈຶ່ງຮູ້. ສອງສາມມື້ຈຶ່ງຮູ້. ເອີຍເນາະ ເອົາ ວິນາທີນີ້ກໍມີແຕ່ຕັ້ງລໍວັນເວລາເທົ່ານັ້ນແຫຼະເນາະ. ໂດຍ. ອັນຝົນສາດນີ້ມັນບໍ່ໄດ້ປຽກບໍ່ນີ້ນະ? ປຽກ. ໂອ້ ເນາະ ສັງກະສີມັນຍັງບໍ່ເກລ້ຍແທ້ນີ້ ຈັກປີແລ້ວນີ້ເຮືອນ? 10 ປີແລ້ວ. ແຕ່ວ່າສັງກະສີນີ້ກໍຊິເປັນແບບສັງກະສີເກົ່ານະເນາະ. ແມ່ນ ເຮືອນເກົ່າລາວແຕ່ເກົ່າ. ໂອ້ ແຕ່ຢູ່ເທິງນັ້ນຊື້ໃໝ່ ແລະໂຕນີ້ລະເອົາໂຕເກົ່ານັ້ນມາໃສ່. ແລ້ວກໍເອົາມາປະກົບໃສ່ເນາະ. ແມ່ນ. ມາແອ້ມພໍໄດ້ ອັນນີ້ເບິ່ງນີ້ຊ່ອງ. ໂດຍ. ເປັນເລີຍນີ້ນະ. ໂດຍ. ເປັນງອນເລີຍ. ໂອ້ ຟ້າຝົນກໍເລີ່ມປ່ອຍປາຍມາອີກແລ້ວ. ແຕ່ວ່າທາງຄອບຄົວລາວນີ້ກໍເຮັດໄຮ່ຢູ່ເນາະ. ໂດຍ. ມັນຕົ້ນໄດ້ເຮັດຢູ່ບໍ່? ບໍ່ ບໍ່ມີເນາະ. ປີກາຍນີ້ລາວເຮັດກັບເຂົາ. ເຮັດນຳກັນກັບເຂົາ. ແຕ່ປີນີ້ເຂົາບໍ່ໃຫ້ເຮັດ ລາວ ລາວເຮັດຄ່ອຍອີ່ຫຼີ. ເຂົາຢາກໄດ້ຄົນແຂງແຮງ ລາວບໍ່ໄດ້ແຂງແຮງ. ເຮັດໄຮ່ເນາະ. ໂດຍ ເຕັມທີ່ນີ້ໄດ້ຈັກສອບເຂົ້າ? ລາວເຮັດແຕ່ປີກາຍນີ້ ລາວເຮັດໄຮ່ຢູ່ພູ ຢູ່ເທິງພູພຸ້ນ. ລາວເຊະກັບບ່າວນີ້ວ່າ ແຕ່ບໍ່ 20 ສອບ ບໍ່ມີ ໝົດໝູກິນແລ້ວ ກັບ ເອົ້າ ເຂົ້າບໍ່ງາມ. ອໍ ໄຮ່ກວ້າງ ແຕ່ເຂົ້າບໍ່ງາມ. ເຮັດຢູ່ແຕ່ບໍ່ໄດ້ເຂົ້າ. ແຖວບ້ານນີ້ເຂົາບໍ່ໄດ້ເຮັດ ຢູ່ພູພຸ້ນ ເທິງຢູ່ພຸ້ນ. ຂະໜາດໄປຊື່ໆ ເຂົາຍັງຂີ້ຄ້ານໄປ ແລ້ວລາວໄປ ໝູຢູ່ພຸ້ນ ໝູປ່າ. ໝູປ່າຫຼາຍເນາະ ກິນເຂົ້າ. ໂດຍ ແລ້ວບໍ່ມີ ໃສ່ແຫ້ວ ເບິ່ງເຊະກະຍັກ ໝູບ່າວລະ. ກໍໝູບ່າວກະ ເປົາໜຶ່ງ ເປົາໜຶ່ງ. ໂອ້ ເຮັດໝົດປີໄດ້ແຕ່ເປົາໜຶ່ງ. ແລະປີນີ້ເບິ່ງນີ້ແຫຼະ ເຮົາພອດ 2 ເຮັກຕາເຄິ່ງໃຫ້ລາວ. ດິນເຮົາ ລາວສັກ. ຄັນຝົນລົງດຽວນີ້ຢ້ານໄດ້ຢູ່. ຄັນວ່າຝົນປະນີ້ ຄັນຝົນປະນີ້ກໍບໍ່ໄດ້ເດ້ເນາະ. ໂດຍ ງາມ ຂ້ອຍໄປເບິ່ງເຂົາລາວ. ຕອນນີ້ ອ້າວເນາະ ເອົາ ຫັ້ນແຫຼະເນາະ ຖາມເບິ່ງແຫຼະພີ່ນ້ອງເອີຍ 10 ກວ່າປີແລ້ວຫຼັງນີ້ເນາະ. ແມ່ນ ປີກາຍນີ້ລາວໄດ້ຂາຍມັນຕົ້ນ ໄດ້ຊື້ຢູ່ໂຮງເລື່ອຍ. ກໍໄດ້ຊື້ໄມ້ແປ້ນ ໂດຍ ມາປູເຮືອນນີ້. ໂດຍ ໂອ້ ເນາະ ບໍ່ໄດ້ເຄີຍເປັນທະຫານບໍ່? ບໍ່ໄດ້ເຄີຍເປັນທະຫານເກົ່າບໍ່? ມີແຕ່ເຂົາບໍ່ຢາກເວົ້ານຳ ເປັນທະຫານຫຍັງ ເຂົາບໍ່ມັກຄົນທຸກ. ລາວຢູ່ເຮືອນນີ້ ລາວກິນເຂົ້າເຮືອນນີ້ ຢູ່ເຮືອນພຸ້ນ ກິນເຂົ້າເຮືອນພຸ້ນ ຕອນລາວຍັງບໍ່ທັນເອົາເມຍ. ໃຜກະບໍ່ມັກ. ຊົງສີແບບ ເຂົາບໍ່ມັກແຫຼະ ລາວຈຶ່ງດົນຈົນເຖົ້າໄດ້ເມຍ. ທຸກແຕ່ຍັງເປັນຍັງນ້ອຍ. ໂອ້ຍເນາະ ສາແດະນີ້ເນາະ. ບໍ່ມີ ເຈົ້າວ່າເມຍນີ້ກໍບໍ່ໄດ້ແຕ່ງຊ້ຳບໍ່ຈັກບໍ່? ແມ່ນ ຫັ້ນນາເນາະ ເອົາແບບດ້ວຍຄວາມຮັກຄວາມແພງເນາະ. ແມ່ນ ບໍ່ແຕ່ງບໍ່ກິນ ຂະໜາດເຂົ້າຢາກກິນກໍບໍ່ມີ ທຸກແຕ່ຍັງຜູ້ບ່າວ. ດ້ວຍຄວາມຮັກຄວາມແພງເນາະ ຊັ້ນກໍຢູ່ນຳກັນບໍ່ໄດ້ເນາະ ມັນບໍ່ມີຄວາມຮັກຄວາມແພງອະ. ແຕ່ວ່າໃຕ້ຕາລ່າງນີ້ຄືມີເສົາບໍ່ກັບອີ່ຫຍັງ? ແມ່ນ ເສົາເຮັດເຮືອນບໍ່ ເສົາຫຍັງນະ? ຕະໂນດົງ. ເສົາຊິເຮັດເຮືອນບໍ່? ເສົາຢູ່ໃຕ້ຕາລ່າງ. ເຊະຕະໂນ ຫົກເສົາ ລາວຕັດຢູ່ພຸ້ນ. ເສົາເຮືອນບໍ່ນັ້ນນະ? ແມ່ນ. ໂອ້ ບາດມີເສົາ ແຕ່ວ່າມັນຊິຍາວຈັກແມັດ ອັນນີ້ເບິ່ງຄືສັ້ນແທ້. ຕອນລາວໄປຕັດຢູ່ພູນັ້ນຍາວ ແຕ່ລູກລາວ ລູກຜູ້ຊາຍລາວຕັດ ເຮັດສັ້ນແບບນີ້ ລາວວ່າເຮັດເຮືອນສັ້ນ ຈັກນຳເຂົາ. ຫົກຊ່ຳບໍ່? ຄັນວ່າຕໍ່ແບບຄືຕໍ່ເສົາປູນນີ້ກໍໄດ້ຢູ່ເນາະ ຄືເຮືອນເຈົ້ານັ້ນເນາະ ແບບນີ້. ຄັນເຮັດແບບເສົາໄມ້ເດີບໍ່ໄດ້ ມັນສັ້ນ ມັນຕ້ອງ 4 ແມັດປາຍ. ໂດຍ ເນາະ ເອົາ ອັນນັ້ນຈັ່ງໃດກໍຈັ່ງວ່າກັນຊະເນາະ. ເອົາ ມື້ນີ້ມາຕິດຕາມ ແລ້ວກໍມາພູດມາຄຸຍມາແຈ້ງນຳກັນເນາະ. ໃນການເດີນທາງນີ້ກໍຈະເດີນທາງລົງລົດຕູ້ ແລ້ວເພິ່ນມາຮັບເອົາເນາະ. ໂດຍ ນະ ລາວສະບາຍ ບໍ່ໄດ້ເມົາ ຄຳດີຄືກັນ. ວ່າບໍ່ໄດ້ເປັນຫຍັງເລີຍ ຫົວເຈົ້າບໍ່ສະບາຍ. ຕຽມຢາລົມແລ້ວເຈົ້າເນາະ ຕຽມຢາລົມແລ້ວກໍກິນຢາແພ້ໄວ້ຫັ້ນແຫຼະເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ອັນນັ້ນທັງຮັກສາເຈັບແດ່ ທັງໄດ້ຂີ່ລົດງາມແດ່ ເຂົາເວົ້າ. ດີໃຈ ບໍ່ເຄີຍໄດ້ຂີ່. ນັ້ນແຫຼະ. ກະ ສ່ຳມີອ້າຍນ້ອງແຫຼະ ມີເຈົ້າ ເຂົາວ່າມີຄວາມສຸກຫຼາຍ. ໄດ້ຄວາມຫວັງ. ນັ້ນແຫຼະ ກະເບິ່ງແຍງນຳກັນເນາະ ຈົນວ່າມັນອັນນັ້ນພຸ້ນແຫຼະ. ທາງເຮົາກະຄືເວົ້າຫັ້ນແຫຼະ ທາງບໍ່ຊຽງກະເບິ່ງໄດ້ເທົ່າທີ່ເບິ່ງ ແຕ່ວ່າຖ້າໃຫ້ສຸດອີ່ຫຼີກະ ຖ້າບໍ່ມີຜູ້ໃຫຍ່ອຸ້ມຊູເບິ່ງທາງຊຸມເຈົ້າກະໄປບໍ່ຮອດຈອດບໍ່ເຖິງຄືກັນເນາະ. ອັນນີ້ກະຄືກັນ ຜູ້ໃຫຍ່ເພິ່ນໃຫ້ຄວາມຫວັງ ແລະເພິ່ນມອບໜ້າທີ່ໃຫ້ ແລະເຮົາກະຊິເຮັດໜ້າທີ່ນີ້ໃຫ້ດີທີ່ສຸດ ຈົນແລ້ວຈົນທົ່ວ ຈົນວ່າໂອເຄພຸ້ນແຫຼະເນາະ. ກະຍັງວ່າບໍ່ ຕ່າງຄົນກະຕ່າງປະຄັບປະຄອງກັນເນາະ ມັນຈັ່ງຊິໄປນຳກັນໄດ້. ອີກຄົນໜຶ່ງໄປແນວໜຶ່ງ ອີກຄົນໜຶ່ງໄປແນວໜຶ່ງ ໄປຄົນລະທິດຄົນລະທາງນີ້ ໂອ້ ແລ້ວໄດ໋ແບບນັ້ນເນາະ. ແມ່ນ ຊະເນາະ ຕາມນັ້ນແຫຼະ ມີແຕ່ວ່າ ແລະດຽວຊິມາຢ້ຽມມາຢາມໃໝ່ເນາະ. ໂດຍ ບໍ່ໄດ້ຂຶ້ນເທິງເຮືອນມື້ນີ້ພີ່ນ້ອງເອີຍເນາະ. ຂອບໃຈ. ເອົາ ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ໂອ້ຍເນາະ ເສື້ອນັ້ນຊັກຢູ່ ແຕ່ວ່າອັນນີ້ເນາະ ໄປຄ່ຳກະແບບນີ້ ໄປແຕ່ເຊົ້າກະແບບນີ້ ແຕ່ຖາມລາວ ລາວເວົ້າຊັກ. ຊັກນຳນີ້ເດີ ເນາະ. ໄປຊະພີ່ນ້ອງເອີຍເນາະ ຢ້ຽມຢາມຖາມຂ່າວ ແຈ້ງພີ່ແຈ້ງນ້ອງນຳກັນອີກເນາະ ພີ່ນ້ອງເນາະ. ມື້ນີ້ກະເຮັດນ້ອງຄຳດີ ສາວລ້ານແປ້ນແລ້ວກະ ໂອ້ຍ ເນາະ ເຕືອນໃຈ. ໄປເນາະ ພີ່ນ້ອງໄປກ່ອນ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ຂອບໃຈທາງປ້າລຸງເຮົານຳຫຼາຍໆເນາະ. ສະບາຍດີເດີພີ່ນ້ອງເດີ. ຈ້າ ຈະໄດ້.